ສະໝຸນໄພທີ່ມີປະໂຫຍດຕໍ່ສຸຂະພາບ ວ່າມີເກົາກີ້ກັບກະຊາຍດຳ ແລະ ສະໝຸນໄພອື່ນໆ ທີ່ມີປະສິດທິພາບໃນການລົດລະດັບນ້ຳຕານໃນເລືອດ, ລົດຄວາມດັນໂລຫິດ, ກຳຈັດພິດ, ຕ້ານເຊື້ອຈຸລິນຊີ, ຕ້ານການອັກເສບ, ຕ້ານອະນຸມູນອິດສະຫຼະ, ຂະຫຍາຍຫຼອດເລືອດ, ເຮັດໃຫ້ດວງຕາກະຈ່າງໃສ, ບຳລຸງລະບົບການສືບພັນ, ຊະລໍຄວາມແກ່, ສ້າງພູມຄຸ້ມກັນ, ຮ່າງກາຍແຂງແຮງ, ເຮັດງານໜັກກໍບໍ່ຮູ້ຈັກເມື່ອຍ. ຈັກເມື່ອຍ. ໂອ້ ດີແທ້. ດີຕົວະເອົາ. ເອີ ວ່າກິນແລ້ວເຮັດງານບໍ່ຮູ້ເມື່ອຍ. ບາ ມາເປັນຕາຊົງກາແຟ ໃສ່ລົດສີເຂົ້າແທນນ້ຳມັນໂຊລາ ມັນຄືຊິສີເຂົ້າໄດ້ເທື່ອລະແປດຖົງພຸ້ນເດີ. ເອີ ຊັ້ນກໍຊົງເທື່ອລະແປດລັງ ກອກໃສ່ເຕັມຖັງໂລດເດີ. ເອົາ ວ້າຍ ເວົ້າກໍໄດ້. ບໍ່ຈັກຫຍັງສະຫຼອດຫູເວີຍ. ເອົາ ກໍເວົ້າໄປຊາດນັ້ນລະເຮີ. ສະຫຼຸບແລ້ວເຈົ້າດື່ມກາແຟວັນນາບໍ່ທັນເບິດກ່ອງ ເຈົ້າກໍມີອາການກະຊຸ້ມກະຊວຍຂຶ້ນກວ່າເກົ່າວ່າແມ່ເອົາ. ແມ່ນ ແຕ່ກິນສອງສາມຊອງແລກ ເອົາ ພັດມີອາການຊາໆ ໜ້າແດງ ຫູແດງ ຫາຍໃຈຝືດໆ ຈັ່ງຄົນຊິເປັນຫວັດນີ້. ເອົາ ຕົກໃຈ ເລີຍໂທຖາມເພິ່ນເບິ່ງຊັ້ນດອກ. ເພິ່ນວ່າໃດເອົາ? ເພິ່ນບອກບໍ່ຕ້ອງຕົກໃຈເພາະນະ ນີ້ຄືອາການທີ່ຮ່າງກາຍປັບສະພາບໃນການຮັບສະໝຸນໄພວ່າຊັ້ນ. ບໍ່ດົນກໍເຊົາໄປຊື່ໆຫັ້ນລະ ກິນຕໍ່ໂລດພະນະກ້າ. ກິນບາດແລກເປັນຈັ່ງໃດກໍເອົາ? ອ້າວ ກິນບາດແລກກໍເປັນຊາໆຊັ້ນລະກ້າ. ໂອ້ ຊ່າງເປັນເນາະເຈົ້າ. ກິນກາແຟກະດໍ ຍັງວ່າເປັນຊາຢູ່ວ່ານີ້ແມ່. ໂອ້ຍ ເວົ້າກໍໄດ້ ມັນບໍ່ແມ່ນກາແຟເປັນຊາແນວນັ້ນ. ຫ້ວຍ ແມ່ ຄືວ່າກິນກາແຟແລ້ວພັດເປັນຊາວ່າຊັ້ນ. ໂອ້ຍ ຍັງວ່າກິນແລ້ວມັນເປັນຊາໆ ນຳຂາ ນຳແຂນ ນຳໜ້າ ນຳຕາ ມັນບໍ່ແມ່ນກາແຟເປັນຊາແນວນັ້ນ. ໂອ້ຍ ບອກເຈົ້າຫຼິ້ນຊື່ໆລະເອົາ. ມັນມີຂາຍໝ່ອງໃດເອົາ? ນີ້ເລີຍນີ້ ໂທຕິດຕໍ່ເອົາ ຈົດເອົາຕິ ເອົາ ຊິບອກເບີເພິ່ນ. ວ່າມາເບິ່ງເອົາ ເບີໃດ? ດຽວຜົມເມັມໃສ່ມືຖືຜົມໄວ້. ກົດເດີ. ດຽວໆ ເອີ ພ້ອມຍັງ? ວ່າມາເອົາ. ສັ່ງກາແຟສະໝຸນໄພວັນ ໂອ້ ນັ້ນລະ ໂທໄດ້ເລີຍ ຕິດຕໍ່ຂໍລາຍລະອຽດນຳເພິ່ນໄດ້ຕາມເບີນີ້ລະ. ວ່າແລ້ວຂ້ອຍຊິໄປເດີບາດນີ້ເອົາ. ຊິໄປແລ້ວເຫຼື? ບໍ່ລອງສົດເບິ່ງນຳເອົາຈັກຊອງເດີນະ ຊິຟ້າວໄປໃສລະກ້າ? ໄປນຳທາງເດັກນ້ອຍເອົາ ຜູ້ໃຫຍ່ບໍ່ກ່ຽວ. ເອີ ຫຼໍ່ແຫຼເນາະ ຫຼໍ່ແຫຼເນາະ ຄັນໄດ້ເວົ້ານະ. ເອີ ຫຍອກບໍ່ໄດ້ຫຼາຍອີ່ພໍ່. ເອີ ວ່າໃຫ້ແນ່ ເປັນຫຍອກໂລດນະ ໄປ ໄປ ໄປ. ເອີ ໄປເດີ. ເອີ ໄປ. ເອີ.